ເຂົາໄປຊື້ 77 ພຸ້ນແໝ ມຶງ ມື້ທຳອິດອອກເບີໂທ ມື້ທີສອງອອກໃບລົດ ແມ່ນ ເອີ ແມ່ນ ແມ່ນ ແມ່ນ. ເອົາ ບັດນີ້ອັນສາວລາວໄຫ້ຊິມາຊີມ ວິທີກິນລາວໄຫ້ ເປັນແນວໃດວະລົດຊາດນີ້? ເອົາ ປ້າ ມາວາງທໍ່ເລີຍ ເປັນແນວໃດເອີຍ? ຫວານຫວານວະ? ແນວໃດ ແຊບບໍ່? ໂອ້ຍ ເດີມາ ໃຫ້ເພິ່ນວ່າມາຕະຫຼອດຢູ່ເນາະ ເຊະ ເຊະ. ມື້ນີ້ພາລູກມານຳ ມື້ນີ້ນະ ຈັກຄົນ ສອງ ສີ່ ຫ້າຄົນກັບຜູ້ນີ້. ໂອ້ ກິນເຜັດໄດ້ບະຜູ້ນັ້ນ? ເອີ ໂອ້ ເກັ່ງເນາະ ກິນເຜັດ. ທຸກຄົນ ຊຸບໜໍ່ຂ່າໃສ່ຜັກເນົ່າ. ເອີ ມາເຮີຕິນີ້ ເບິ່ງ ຄໍ ໃຫ້ໃຜກິນແດ່ ບາຍໝາກຄໍ ເຜັດມັນໆນະ ເຫັນເພິ່ນຈ້ອມຫຼາຍ. ສະບາຍດີ ສະບາຍດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວລອງຊານ. ມື້ນີ້ອັນຄາວຽກຫຼາຍອັນເນາະ ຕອນນີ້ເປັນເວລາ 10 ໂມງລະ ຫາກະໄດ້ມາພໍ້ບຸນ ເອີ ພໍ້ບຸນເດ້ເນາະ ມາພໍ້ບຸນຢູ່ອັນເຮືອນສາວສຸ ພໍດີຊັກເຄື່ອງ ຄັນບໍ່ຊັກຕອນນີ້ກະບໍ່ມີເວລາຊັກ ກະໄປຊັກຢູ່ເຮືອນເບົາຕັນ ເພາະວ່າຢູ່ເຮືອນນັ້ນນ້ຳສ້າງແຮງເດ້ ບໍ່ມີນ້ຳຊັກ ໄປຊັກເຄື່ອງຢູ່ຫັ້ນແລ້ວ ລະຕາກເຄື່ອງອີ່ຫຍັງ ມ້ຽນມາຍຸມາຍະ ລະກະມາເນາະ ອາບນ້ຳຫຍັງ ລະກະໄປຮັບສາວແອດມາ. ແລ້ວມື້ນີ້ກະມີຂ່າວດີ ກະຄືມີຄົນຖືກເລກນຳນ້ອງສາວເນາະ ກະຄືສາວຕຸ້ຍເນາະ. ຕິກຫັ້ນເຊົາຂາຍເລກລະ ຈະໄດ້ສົ່ງບໍ່ເລກລະ ເພາະວ່າບໍ່ມີເວລາຂາຍຫັ້ນນະ ເຊັ່ນ ເປີດຮ້ານລະກະມີລູກຄ້າຫຼາຍ ລະກະບໍ່ໄດ້ມີເວລາຂາຍ ກະເລີຍສົ່ງບໍ່ເລກຄືນເນາະ. ຕອນນີ້ເຮົາກະມາເພາະບຸນນຳເພິ່ນແລ້ວ ເພາະບຸນແລ້ວ ລະກະຈະມີຂອງຊຳລວຍເນາະ ອັນນີ້ກະເປັນຂອງຊຳລວຍ ເອີ້ນວ່າເພາະບຸນເນາະ ເພາະວ່າເພິ່ນສົ່ງສະການແລ້ວຫັ້ນນະເນາະ. ເພາະບຸນ ເພາະກອງອັນດຽວກັນ. ສ່ວນຫຼາຍ ເອົ້າ ແລ້ວມື້ນີ້ກະເປັນ ມື້ ເປັນເພງແລ້ວ ມີເພງແລ້ວມື້ນີ້ ຜິດເພງ. ທຳມະດາຕ້ອງເປີດອັນຫຍັງກໍ ຄ່ຳເນາະ. ມື້ນີ້ເປັນແນວໃດ? ລຳຕ້ອງຫວາຍຊັ້ນ. ມື້ນີ້ບໍ່ໂສກບໍ່ເສົ້າປານໃດແລ້ວເນາະ ວ່າອີ່ພໍ່ກໍໄປດີແລ້ວເນາະ. ໄປເປັນເຈົ້າຄົນໃນເມືອງສະຫວັນ. ແມ່ນ ເປັນ ຂະໜາດຢູ່ອັນເມືອງຄົນເຮົາ ເພິ່ນກໍຍັງເປັນເຈົ້າຄົນນາຍຄົນຄືກັນເນາະ. ເພາະອີ່ພໍ່ຊັ້ນຫຍັງ? ພັນໂທ. ໂອ້ ອີ່ພໍ່ຢູ່ຊັ້ນພັນໂທ ແລ້ວເພິ່ນເປັນນາຍທະຫານເນາະ ຊັ້ນພັນໂທ. ແຕ່ຕອນນີ້ເພິ່ນກໍໄປເປັນນາຍພົນ ນາຍພົນ ນາຍພັນຢູ່ເທິງຊັ້ນຟ້າຊັ້ນສະຫວັນພຸ້ນແຫຼະເນາະ. ມື້ນີ້ກໍເປັນມື້ເພາະບຸນ ກອງບຸນກອງທານ. ບໍ່ ພວກຈັບກ້ອງໜ້າ ເຮົາຊິຖ່າຍໃຫ້ວ່າຕອນນີ້ຫັ້ນຈັບກ້ອງໜ້າ ດຽວອັນກ້ອງໜ້າກໍໄດ້ ແຕ່ວ່າມັນເປັນຈັ່ງຊີ້ ອັນນັ້ນຂ້າມໜ້າຂ້າມຕາເດີ. ກູຊິຈັບກ້ອງຫຼັງໃຫ້ສູ. ອັນແລກ ກ້ອງໜ້າມັນກັນ. ມື້ນີ້ເຮົາກໍມານັ່ງອົບອຸ່ນສາວສຸເນາະ. ອັນນີ້ມັນເພິ່ນຕັ້ງກອງເຮົາ. ແລ້ວເພິ່ນຕັ້ງກອງ ເຮັດກອງແບບວ່າອັນ ເຂົາເອີ້ນວ່າອີ່ຫຍັງເກາະ ພາສາໄທເອີ້ນວ່າອັນໃດເກາະ? ໄປນັ່ງ ອໍ ສົ່ງສະການ ພາສາໄທເອີ້ນວ່າຫຍັງເກາະ? ເບິ່ງນີ້ດູ ອັນກິດ ອັນໃດເກາະ? ແຈງ ຊ່ວຍມັນດ້ວຍ ອັນນັ້ນ ໃສ່ບາດຖວາຍສັງຄະທານ. ແມ່ນ ອັນສົ່ງສະການຫັ້ນນະ. ເອົາ ກໍແຈ້ງແລ້ວ. ເອີ ຊາປະນະກິດສົບມັນບໍ່? ເອີ ຊາ ຊາປະນະ ເອີ ກິດສົບ. ເອີ ແມ່ນແລ້ວເດ້ ວັນຊາປະນະ. ເອີ ປະນາ ປະນະ. ອັນນັ້ນເປັນໃບອັນແຈ້ງການລາຍລະອຽດ ແບບວ່າແຈ້ງຂ່າວເນາະ ແຈ້ງການ ເປັນ ໃບ ຂ່າວມໍລະນະກຳ ວານສະຖາປະນາກິດສົບແມ່ນບໍ່? ວານແມ່ນບໍ່? ເອີ ເອີຍ ຮູ້ຄືບໍ່ ບໍ່ມີ ບໍ່ມີຖາ ສາປະນະກິດສົບ ສາປະນະກິດສົບ ສາ ສໍຊ້າງ ສາປະນະ ຮູ້ບໍ່ວ່າສັບ ເຂົາເອີ້ນວ່າເສົ້າ ຖ້າເປັນທາງການເນາະ ຕ້ອງເສົ້າ ງ່າຍໆ ກະສົ່ງສະການ ສົ່ງສະການເມື່ອວານ ແລ້ວມື້ນີ້ເພິ່ນກະໄດ້ຕັ້ງກອງບຸນ ແຜ່ບຸນກຸສົນເນາະ ໄປໃຫ້ຮອດໄປເຖິງພໍ່ ມື້ອື່ນໃສ່ບາດ ແລ້ວກໍມື້ອື່ນກໍໃສ່ບາດ ແຕ່ວ່າໃສ່ບາດນີ້ຊິບໍ່ທັນມາ ຈັກບາດ ຈັກອົງ? 15 ບາດ ຂຽນອີ່ຫຍັງຊັ້ນ ເກົ້າອົງ? ເອີ ບາດສະຫວັນກະ 10 ບາດດຽວຕິ ວ່າຊິໄດ້ຫ້າ ເຂົາເອີ້ນແມ່ນອັນນັ້ນ ສັງກະລີວັດ ເອີ ສັງກະລີ ເອົາ ເວົ້າໃຫ້ເພິ່ນເຂົ້າໃຈ ເອີ ຊິວ່າເຮົາເປັນທາງການ ບໍ່ໄດ້ເວົ້າແບບອື່ນ ແມ່ນໃສ່ບາດມື້ອື່ນ ແລ້ວກະໝົດ ສູ່ຂວັນ ສູ່ຂວັນຄອບຄົວ ມື້ອື່ນໃສ່ບາດແລ້ວມັດເລີຍ ແມ່ນ ໃສ່ບາດແລ້ວ ແລ້ວກະເປີດງານ ຕອນແລງມັດແຂນ ແລ້ວກະເປີດງານ ເມື່ອຍ ຕອນນີ້ກະຊິຫຼັບແລ້ວນະ ເມື່ອຍ ຫຼັບ ແລ້ວກໍຕອນນັ້ນທ້ອງເສຍ ເມື່ອຍ ເມື່ອຍ ແບບບໍ່ໄດ້ນອນເລີຍເນາະ ປ່ຽນກັນນອນ ນອນກໍນອນບໍ່ຫຼັບ ນອນເສຍ ແບບຫຼັບ ແລ້ວກໍໄດ້ຕື່ນ ປ່ຽນກັນນອນ ເມື່ອຍ ເມື່ອຍ ດຽວຊິໃຫ້ເບິ່ງ ມີກອງບຸນແລ້ວມັນກໍຕ້ອງມີ ອັນນີ້ເນາະ ປະເພນີລາວ ເອີ ເປັນຮີດຄອງປະເພນີ ຮອດແລ້ວ ຖ່າຍກັນໄດ້. ນີ້ກໍຄື ນີ້ເນາະ ສາວລາວໄຫ້ເດນີ້ ບໍ່ແມ່ນໄຫ້ປາແດກເດີທຸກຄົນ. ອັນນັ້ນນັ່ງພັບພຽບ ຕ້ອງມີຄັບງືມເນາະ ຄັບງືມ ແລ້ວກະອັນນີ້ສຸລານາລີ ແມ່ນບໍ່ມີນາລີເນາະ ມີແຕ່ສຸລາ ເປັນຂອງ ຄືກາຍເປັນຮີດຄອງປະເພນີຕາມແຕ່ລະທ້ອງຖິ່ນ ປະເພນີລາວເຮົານີ້ແຫຼະເນາະ. ທຳມະດາແລ້ວກໍຈະຕ້ອງມີອັນໝໍຂັບໝໍລຳເນາະ ແຕ່ວ່າຈ້າງນີ້ແພງເດ້ ໝໍຂັບນີ້ນະ ໄດ້ເປີດແບບເຮົາເປີດຢູທູບນີ້ເອົາເນາະ ເປີດໃສ່ຕູ້ນີ້ກໍໄດ້ນະ. ແຕ່ກີ້ຫັ້ນບໍ່ແພງ ແຕ່ດຽວນີ້ຫັ້ນແພງໆ ອັນຄົນທີ່ວ່າຂັບຫັ້ນນະ ເຂົາເຈົ້າແບບຮັບຈ້າງຂັບງານບຸນແບບນີ້ນີ້ແຫຼະ ແພງ ແຕ່ວ່າແພງ. ເອົາ ບັດນີ້ອັນສາວລາວໄຫ້ຊິມາຊີມວິທີກິນລາວໄຫ້ ເປັນແນວໃດວະລົດຊາດນີ້? ເອົາ ປ້າ ບໍ່ຫວານທໍ່ເລີຍ ເປັນແນວໃດເອີຍ? ຫວານ ຫວານຫວາ? ຫວານ ຫວານ ຫວານຢ່າງດຽວ ເປັນຫວານໆ ເປັນຫອມໆ ເຂົ້າ ເອີ ຫອມເຂົ້າ ເພາະວ່າເຂົາເຈົ້າເອົາເຂົ້າເປືອກເຮັດເດ້ເນາະ. ແມ່ນ ເຂົ້າເປືອກ ມັນບໍ່ໂຟກັສ ມີເຂົ້າເປືອກ ເຂົ້າສານ ເຂົ້າປຽນຫວາ? ເຂົ້າເປືອກກັບຂີ້ເຫຼົ້າ ເອີຍ ມັນຄືບໍ່ໂຟກັສຫວາ? ຂີ້ເຫຼົ້າ ຫັ້ນແຫຼະ ຂີ້ເຫຼົ້າແມ່ນຫຍັງ? ເຫຼົ້າທີ່ຢູ່ກົ້ນ ປ້າ ສຽນີ້ ເຂົາເອົາ ເອົາ ເພິ່ນເອົາໃຫ້ກູ ຕອນນັ້ນເພິ່ນຕົ້ມ ຊະບໍ? ເອົ້າ ເຫຼົ້າເພິ່ນກໍສະກັດມານຳເຂົ້າ ເບຍກໍເອົາມານຳເຂົ້າ. ເອີ ແມ່ນ ເຂົາຈະມີອັນນັ້ນວ່າ ດອກຮອບບໍ ເບຍນະ ແມ່ນບໍ່? ກ່ອນອັນຊິຕົ້ມນີ້ກໍແມ່ນອັນ ວິທີກິນລະແມ່ນອັນດູດອັນໃສ່ທໍ່ໄດ໋ ແຕ່ວ່າອັນນີ້ເພິ່ນອັນເອົາມາເຢັນໃສ່ຈອກ ແລ້ວກໍເຫັນເຂົາເຈົ້າກິນຫັ້ນແມ່ນດູດເນາະ ຄົນລະທໍ່ ຄົນລະທໍ່ດູດນຳກັນ. ແຕ່ດຽວນີ້ສະໄໝໃໝ່ລະ. ເຢັນເອົາ ບໍ່ແມ່ນ ອັນນີ້ແລ້ວແຕ່ຄົນເນາະ ກັບອັນນີ້ຊິດູດຫຼືວ່າ ປາດ ນັ່ງຊິມເຫຼົ້າໃຫ້ ເມົາແລ້ວຕິ ບໍ່ສາວເຫຼົ້າໃຫ້. ເອີ ບໍ່ເຢັນໃຫ້ລາວ. ຄົນກະບໍ່ຫຼາຍ ບໍ່ເຫັນຄົນ ເພາະວ່າ ຫຼືວ່າເປັນນຳເຂົາເຈົ້າເມືອແດ່ຕິບໍ່ເນາະ ເພາະວ່າມື້ນີ້ເຮົາມາເດິກແດ່ 10 ໂມງ. ເອີ ແມ່ນ ແມ່ນລະເນາະ ມີສອງງານ. ເງິນລາງວັນມາໃຫ້ຄົນທີ່ໂຊກດີເນາະ ຜູ້ໂຊກດີ. ອ້າວ ອີແມ່ກໍຖືກຫວາ? ແມ່ນຫວາ? ອີແມ່ຖືກຫວາ? ເປັນອັນ ເປັນນ້ອງສາວແມ່ຫວາ? ອັນນີ້ລະນ້ອງຊາຍເດ້. ນີ້ ມື້ນີ້ເປັນມື້ດີເນາະທຸກຄົນ ມື້ເຮັດບຸນເນາະ ແລ້ວກະນ້າສາວເພິ່ນກະຖືກເລກເນາະ. ອັນຖືກເທົ່າໃດ? 8,000. ອັນປິ່ນ ເພາະວ່າມີສອງປິ່ນເດ້ນີ້ເນາະ ຖືກກັບນ້ອງສາວ. ອອກເລກອັນທຸກຢ່າງເນາະ. ປິ່ນໜຶ່ງ 180,000 ປິ່ນໜຶ່ງ 300,000 ເນາະ. ນີ້ປິ່ນໜຶ່ງ 300,000 ປິ່ນໜຶ່ງແມ່ນ ເຮັງແລ້ວເຈົ້ານະ 186,000 ກີບ. ມີສອງປິ່ນເນາະ. ເຮັງແລ້ວ ເຮັງແລ້ວ ອັນນີ້ກໍເປັນ ອັນນີ້ແມ່ສາວສຸ ແມ່ສາວສຸເນາະ. ນີ້ກໍເປັນພະຍາດເນາະ ອີແມ່ຍັງຍ່າງເປັນ ເລກທ້າຍວິນລ້ານຫ້າ. ແມ່ນຫວາ? ມື້ນີ້ຫວາ? ໂອ້ ອີແມ່ຖືກເລກທ້າຍວິນລ້ານຫ້າ ນະເດ້. ຢູ່ແອັບໄດ້ຫຼາຍເດ້ມຶງ ຢູ່ແອັບນະ. ອ້າວ ໄດ້ລ້ານຫ້າແມ່ນບໍ່? ມີແຕ່ຄົນເຮັງເນາະແມ່ເນາະ. ເອົາ ອັນນີ້ກໍວ່າແມ່ກໍເຮັດງານ ຝັນດີຫວາ? ບໍ່ແມ່ນຊື້ປ້າຍລົດລາວຫວາ? ເຂົາໄປຊື້ 77 ພຸ້ນແໝ. ມຶງ ມື້ທຳອິດອອກເບີໂທ ມື້ທີສອງອອກປ້າຍລົດ. ແມ່ນ ເອີ ແມ່ນ ແມ່ນ ແມ່ນ. ແລ້ວມື້ນີ້ອັນ ອ້າຍນ້ອງທະຫານຫວາ ຖືກອີກເນາະ. ມີແຕ່ຄົນຖືກເລກ ມີແຕ່ຄົນເຮັງນຳ ລາວກໍໃຫ້ໂຊກເດ້ເນາະ. ສະແດງວ່າຖືກມີຈັກຄົນ ຫຼາຍຄົນເຕີບເນາະ ສີ່ຫ້າຄົນນະ. ອັນນີ້ອັນແມ່ສາວສຸເພິ່ນກະເປັນພະຍາດເນາະ ຍ່າງບໍ່ແຂງແຮງ ຕ້ອງໄດ້ໃຊ້ອັນຄ້ຳຫັ້ນນະຊ່ວຍເນາະ. ກະດູກທັບເສັ້ນປະສາດ ເປັນມາດົນແລ້ວຫວາ? 4 ປີປາຍ. ກະດູກທັບເສັ້ນປະສາດໄດ້ 4 ປີປາຍ ກໍເລີຍອັນ ໝໍນັດຜ່າຕັດເນາະ ໝໍນັດຜ່າຕັດອັນ ຫຼັງສົງການ. ຢູ່ທາງນັ້ນແມ່ ຢູ່ທາງນັ້ນແມ່ ຢູ່ທາງນັ້ນແມ່. ເຮົາແລ້ວວຽກງານ ວຽກງານແລ້ວ ແມ່ເຂົາໄດ້ຜ່າຕັດ ໄດ້ຜ່າຕັດໃສ່ເຫຼັກ ໃສ່ເຫຼັກ ພັກຟື້ນໜ້ອຍໜຶ່ງກໍສາມາດຍ່າງໄດ້ປົກກະຕິແລ້ວເນາະ. ແຮງໄວໆເດີແມ່. ຊື່ຫຍັງອັນນີ້ນະ? ນີ້ຊື່ຫຍັງ? ອ້າຍຫຍັງ? ອ້າຍຫຍັງ? ເອົາດີໆ ດີ ໆ. ອ້າຍກັບຕັນຄົນຫຍັງ? ຄືຝຣັ່ງເນາະ ກັບຕັນຄົນຫຼໍ່. ອັນນີ້ກໍເປັນຫຼານສາວສູ ເປັນລູກຂອງເອື້ອຍສາວສູເນາະ. ຄົນຄືຝຣັ່ງເລີຍ. ເອົາ ງວດໜ້າເຮັງໆໃໝ່ເດີ. ເຮັງໆໃໝ່ເດີແມ່ເດີ. ເຮົາຕ້ອງໄດ້ໄປ ສະບາຍດີອີກມື້ທຸກຄົນ. ມື້ນີ້ລູກຄ້າຄົນທຳອິດ ກໍຄືຄົນອັນຢູ່ແຖວນີ້ແຫຼະເນາະ ເພິ່ນພາລູກຫຼານມາກິນ ມີແຕ່ເດັກນ້ອຍເນາະ ເກືອບບໍ່ໄດ້ກິນເລີຍ. ເປັນແນວໃດ ແຊບບໍ່? ໂອ້ຍ ຕົວໝາ ໃຫ້ເພິ່ນວ່າມາຕະຫຼອດຢູ່ເນາະ. ເຈ ເຈ ມື້ນີ້ພາລູກມານຳມື້ນີ້ນະ ຈັກຄົນ ສອງ ສີ່ ຫ້າຄົນກັບຜູ້ນີ້. ໂອ້ ກິນເຜັດໄດ້ບໍ່ຜູ້ນັ້ນ? ໂອ້ ເກັ່ງເນາະ ກິນເຜັດໄດ້ອີກ. ຜູ້ນີ້ພັດມີແຕ່ໄຫ້ ຜູ້ຊາຍຜູ້ດຽວ ກັນນະຜູ້ຍິງໝົດ. ອູ້ ຢູ່ໆ ໄວເດ້ຫັ້ນ ບຶດດຽວໜຶ່ງ ອັນ ບໍ່ເຫັນລະ. ຈະເອ ເອີຍ ຈະເອ ຢູ່ດີໆເນາະ ຄືຢູ່ດີໆ ຄືຜູ້ນີ້ເນາະ ຄຳຮູ້ຄືກັນເນາະ. ໂດຍ ເອົາເລີຍ ຍາດກັນກິນຫຼາຍຄົນຈຶ່ງແຊບເນາະ. ໂອ້ຍ ນີ້ກໍແຊບນຳເຂົາຫວາ. ປາບັກເຢິງເລີຍ ບັກເຢິງນອນເນາະ ບໍ່ທັນໄດ້ຕື່ນເທື່ອ. ຄັນກິນອັນເຢັນໆ ແລ້ວແມ່ນອັນ ອ້າໆ ໂລດເດ້. ມີຈືນຕີນໄກ່ ຂາໄກ່ພ້ອມເດີ ຫາກະທອດໃໝ່ໆ. ພໍດີຫາກະທອດຕີນໄກ່ກັບຂາໄກ່ແລ້ວ ແລ້ວກະລູກຄ້າເຂົ້າຮ້ານເລີຍ. ນີ້ ກຳລັງກຽມເຄື່ອງ ຍັງບໍ່ທັນໄດ້ແກະໃສ່ກະຕ່າເທື່ອ. ອັນນີ້ກໍເປັນກະຕ່າເຂົ້າປຸ້ນ ອັນໄປຂາຍບຸນກິນຈຽງພຸ້ນເດ້ນີ້ນະ ມູນມັງມໍລະດົກ. ດຽວໄປເອົາອັນທອດຂາໄກ່ກັບຕີນໄກ່ອອກມາກ່ອນເນາະ ເພາະວ່າຫາກະທອດແລ້ວເມື່ອກີ້ນີ້ ພໍດີອັນລູກຄ້າເຂົ້າ ກໍເລີຍວ່າອອກມາຕຳໃຫ້ເຂົາເຈົ້າກ່ອນນະ. ອາກາດມື້ນີ້ນະຮ້ອນແຕ່ເຊົ້າເລີຍທຸກຄົນ ຮ້ອນແທ້ຮ້ອນວ່າ ຮ້ອນຕັ້ງແຕ່ 6 ໂມງ 7 ໂມງພຸ້ນນະ. ແມ່ເຮັດອັນນັ້ນ ແກງອັນໃດກ່ອນແມ່? ອັນໃດ? ແກງໜໍ່ຂ່າໃສ່ຜັກເນົ່າ ເຮັດຊຸບຕິ? ຊຸບ ບໍ່ຊິແກງ ກໍດຽວວ່າຊິແກງຫັ້ນເນາະ. ອັນນີ້ກໍແມ່ນອັນທອດຂາໄກ່ ແຕ່ລະເທື່ອຫັ້ນນະ ພໍແຕ່ທອດບໍ່ທັນແລ້ວຫັ້ນນະ ທອດອັນບໍ່ທັນໄດ້ອັນມາແພັກຫັ້ນນະ ເຂົາເຈົ້າກໍແຊັດໂທມາຊື້ເບິດລະ. ເທື່ອນີ້ອັນຍັງບໍ່ໄດ້ໂພສລົງເລີຍນີ້. ອັນນີ້ແມ່ນທອດຕີນໄກ່ ອັນນີ້ແມ່ນທອດຂາໄກ່ ດຽວຈະໂພສລົງອີກເນາະ. ລູກຄ້າຖາມຫຼາຍ ບໍ່ທັນຈືນ ແບບທອດອັນທຳອິດກະ 10 ຂາ ຕໍ່ມາກະ 15 ຕີນຄືກັນເນາະ ຕໍ່ມາກະໂລໜຶ່ງ ບໍ່ພໍລະກະໂລປາຍ. ເຮົາບໍ່ມີເວລາທອດຫັ້ນນະ ແບບຄັນລູກຄ້າມາສັ່ງຕຳລະກະບໍ່ມີເວລາທອດເລີຍ. ຕໍ່ມາກະ 2 ໂລເນາະ. ນີ້ ອັນນີ້ຍັງສ່ຳນີ້ ຍັງຈັກຂາພຸ້ນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຍັງເກົ້າຂາ. ຕີນນີ້ປະມານ 10 ປາຍໜ້ອຍໜຶ່ງນີ້ແຫຼະ ຍັງສ່ຳນີ້. ໄອ້ຕື້ມນຳມັນຊິເອົານະແມ່ ຂາໄກ່. ເອົາແລ້ວຈືນໄປຄືມັນລະເດ້. ອ້າວ ອີແມ່ທອດໄປລະ. ເຮັດເປັນຊັ້ນບໍ່? ເຮັດເປັນຊັ້ນບໍ່? ບໍ່ ບໍ່ໄດ້ໃສ່ອັນນີ້ ທອດລ້າໆນີ້. ບໍ່ໄດ້ໃສ່ແປ້ງ ໃຫ້ກິນເຂົ້າສວຍ. ອັນນີ້ລູກຄ້າກໍອັນອອກລະ ເກັບຖ້ວຍເກັບຈານຫຍັງແລ້ວລະເນາະ. ດຽວຊິໄປຕະຫຼາດກ່ອນ ໄປຊື້ໝາກນາວ ໝາກນາວກໍແພງໆ ໝາກນາວເບິດລະ. ຄິດວ່າຊິເຮັດແກງແລ້ວຕົ້ມເລີຍ ຊຸບໜໍ່ຂ່າໃສ່ຜັກເນົ່າເນາະ ຜັກຂ່າ. ບໍ່ໄດ້ກິນດົນໆລະ. ມັນຈັກໂມງແລ້ວດຽວນີ້? 11 ໂມງ. ບໍ່ໄດ້ເບິ່ງໂມງ ເບິ່ງຍາມຫຍັງເລີຍ. ດີໂດນີ້ມັກມານອນຢູ່ນີ້ເດ້ ວ່າກໍນອນຕັນທາງຄືຂະໜາດ ຄຸງບໍ່ຄຸງນີ້ ຢຽບຫາງຢຽບຫູຕະຫຼອດ. ດຽວຊິອອກໄປຕະຫຼາດໄປຊື້ໝາກນາວ ແລ້ວກໍໄປສົ່ງໂຕປາກັບອີ່ພໍ່ໄປຫາປາໄດ້ໜ້ອຍໜຶ່ງ ແຕ່ບໍ່ໄດ້ໄປສົ່ງເຂົາເຈົ້າຢູ່ຕະຫຼາດ ມີແຕ່ໂພສລົງຂາຍກະເບິດລະເນາະ ເຂົາເຈົ້າເອົາຄົນລະໂລ 2 ໂລຊີ້ນະ ເບິດ. ອັນເອື້ອຍຢູ່ວັງຫຼວງແຮ່ງ ເອົາໄວ້ໃຫ້ຂ້ອຍແທ້ໄດ໋ ຂ້ອຍຍັງມາສວນພີ້ນະ ແລ້ວມື້ແລງປະມານ 3 ໂມງຂ້ອຍອອກໄປຕະຫຼາດ ຈຶ່ງມາໃຫ້ຂ້ອຍຢູ່ຫັ້ນ. ວ່າ ເອີ ດຽວຊິເອົາໄວ້ໃຫ້ ເອົາໄວ້ຕູ້ເຢັນໄວ້ໃຫ້ເດີ ໄວ້ແທ້ໄດ໋ ເພິ່ນວ່າ ກໍແທ້ ເພິ່ນວ່າເອົາ ກໍເອົາໄວ້ໃຫ້ລະເນາະ. ເພາະວ່າສ່ວນຫຼາຍອັນຢູ່ວັງຫຼວງຫັ້ນ ເຮົາກໍຄືເຮົາສັ່ງເຄື່ອງແລ້ວມັກບໍ່ຄ່ອຍໄດ້ຫັ້ນແຫຼະເນາະ ເຂົາເຈົ້າກໍຄືຊິຍ້າຍແບບບໍ່ໄດ້ແບບນັ້ນຕິບໍ? ໂຕລະ 2 ໂລປາໂດນະ. ລະປານິນ ແລ້ວກໍປາປາກໂຕໜຶ່ງ. ປາປາກຫັ້ນຍາດກັນຈັກໄດເດ້ຫັ້ນ. ດຽວໄປຊື້ຫັ້ນແຫຼະ ດຽວໄປຊື້ບັກນາວ ແລ້ວຈັ່ງຊິໄປແວ່ໃຫ້ເອື້ອຍຕາວັນ. ເອື້ອຍຕາວັນເອື້ອຍຂອງສາວແອັກເນາະ ເພິ່ນເອົາປາປາກ ປາປາກໄດ້ 9 ຂີດ ບໍ່ຮອດໂລຊ້ຳ. ເບິດ ທັງໝົດໄດ້ເປັນຈັກໂລວະ? ປານິນ 6 ໂລ 7 8 ໄດ້ 9 ໂລ. ທັງລວມ 10 ໂລ ທັງປາໂດ ລວມທັງປາໂດ ໄດ້ 10 ໂລ. ເປັນຫຍັງປາສູດນ້ອຍສາມໂຕ ເອົາຕົ້ມໃຫ້ໝາ. ປາສູດ ປາກະສູດມາ ເອົາໄວ້ຕົ້ມໃຫ້ໝາ. ປ້າ ກິ່ນຜັກເນົ່ານີ້ ພຶງເລີຍ. ມື້ນີ້ຢູ່ເຮືອນສາວສຸເຂົາເຈົ້າໃສ່ບາດ ຫາກບໍ່ໄດ້ໄປ ຄືຊິໄປບໍ່ໄດ້ ບໍ່ທັນຫັ້ນນະ ກໍເລີຍວ່າບໍ່ໄດ້ໄປ. ໃສ່ບາດແລ້ວກໍສູ່ຂວັນແລ້ວກໍແລ້ວເນາະວຽກ ມີແຕ່ມ້ຽນເຄື່ອງມ້ຽນຂອງຢູ່ເຮືອນຫັ້ນແຫຼະບັດນີ້. ໄປມື້ວານນີ້ເຂົາເຈົ້າກໍຍິ້ມກັບຫົວໄດ້. ໄປມື້ທຳອິດຫັ້ນເຂົາເຈົ້າເສົ້າ ຜູ້ໃດກະ ອັນນັ້ນບໍ່ໄດ້ປົວເນາະ. ແບບບໍ່ເປັນອີ່ຫຍັງ ເປັນລະເປັນບາດດຽວເລີຍນະ. ເປັນລະໄປເລີຍ. ບໍ່ໄດ້ປົວ ບໍ່ໄດ້ຫຍັງ ທຳໃຈບໍ່ໄດ້. ແຂງແຮງດີເຂົາເຈົ້າ. ເຂົາເຈົ້າມາກິນເປັນແກັງ. ເມື່ອກີ້ນີ້ຫ້າຄົນ ທັນກິນນຳລູກຢູ່ ໄຫ້ທຶດ ໆ ໄຫ້ເທື່ອດຽວກໍມີ. ອັນທີແລກຫັ້ນວ່າເພິ່ນຊິຜ່າຕັດແມ່ສາວສຸຫັ້ນ ວ່າໝໍນັດຫຼັງສົງການ ຄ່າຜ່າຕັດ 90 ລ້ານກີບ ຍັງບໍ່ລວມຄ່າຢາຄ່າຫຍັງ ກໍໜ້າຈະປະມານ ແລ້ວກໍໃຫ້ຄ່າໝໍຄ່າຫຍັງ ກໍຄືຊິປະມານຫຼັກຮ້ອຍພຸ້ນແຫຼະເນາະ. ຜ່າຕັດດຽວນີ້ບໍ່ແມ່ນງ່າຍໆແຫຼະ ແມ່ນຜ່າຕັດກະດູກ ເປັນກະດູກທັບເສັ້ນປະສາດ ຫຼືວ່າເສັ້ນປະສາດທັບກະດູກ ກະດູກທັບເສັ້ນປະສາດເນາະ ເພິ່ນເວົ້າມື້ຄືນນີ້ ກະດູກທັບເສັ້ນ. ລະຈະໄປຜ່າຕັດຫຼັງສົງການ ເອົາໄປເອົາມາລະ ວ່າຈະໄປວັນຈັນຫັ້ນ ພໍ່ອີສຸລົມມື້ໃດວະ ວັນຫຍັງວະ ອີກແຕ່ສອງສາມມື້ໜຶ່ງນະເນາະ. ລະພໍ່ສາວສຸຫັ້ນລົມກ່ອນ ລະກໍເລີຍໄດ້ເອົາໄປວຽງ ໄປໂຮງໝໍວຽງລະ ກໍເລີຍປົວບໍ່ໄດ້ຊ້ຳຫັ້ນນະ ລະກໍເປັນແບບນີ້ເນາະ ເພິ່ນກໍເສຍ ເຂົາເຈົ້າຈຶ່ງ ເສົ້ນຂົວຄືກັນ ເປັນຄືກັນ. ວ່າຄົນຢູ່ ເຫັນຢູ່ອັນນັ້ນກໍຢູ່ເຟສຢູ່ຫຍັງຄືກັນ ເຫັນເອົາລົງລະເປັນແບບນີ້ໝົດເວີຍ ແບບວ່າລົມລະກໍໄປເລີຍ ເຂົາເຈົ້າວ່າຕັ້ງສົ່ງຂຶ້ນຊີ້ນະ ຄວາມດັນຂຶ້ນ ລະເສັ້ນເລືອດຝອຍແຕກ ເຫັນຫຼາຍຄົນເວີຍ ເຫັນເຂົາເຈົ້າແຊອີ່ຫຍັງອອກມາ ເປັນແບບຄົນຮູ້ຈັກອີ່ຫຍັງນະ. ຢູ່ບ້ານເຮົາກໍມີພໍ່ສາວສຸ ລະກໍອີກຜູ້ໜຶ່ງຫັ້ນຢູ່ສົ້ນຂົວນ້ຳຊານຫັ້ນ ເປັນຄືກັນເລີຍ ລົມລະກໍເສັ້ນເລືອດຝອຍແຕກ ວ່າຕັ້ງສົ່ງຂຶ້ນ ຂຶ້ນຮອດ 200 ປາຍວ່າ. ເອີ ແຮ່ງແຕ່ 40 ປາຍປີ. ພໍ່ສາວສຸ ຈັກປີວະ 50 ປາຍວະ ບໍ່ໄດ້ເບິ່ງອາຍຸລາວເລີຍ ໃບແຈ້ງຂ່າວຫັ້ນ. ພໍດີເອົາພໍ່ສາວສຸໄປ ເອີ້ນວ່າອີ່ຫຍັງເກາະ ຊາປະນະກິດສົບ ວ່າອີ່ຫຍັງເກາະ ເວົ້າບໍ່ຖືກອີກລະ. ໄປສົ່ງສະການພໍ່ສາວສຸແລ້ວ ລະກະຜູ້ນັ້ນຫັ້ນກະເອົາມາບ້ານຊີ້ເນາະ ເພາະວ່າເຂົາວ່າອັນໃດເກາະ ມາລຸນໄປກ່ອນຊີ້ຫວາ. ຄັນວ່າເອົາມາລະ ພໍ່ສາວສຸຍັງບໍ່ທັນໄດ້ໄປສົ່ງສະການ ລະເອົາອີກຜູ້ໜຶ່ງຫັ້ນມາ ຜູ້ຢູ່ສົ້ນຂົວມາຫັ້ນລະ ແມ່ນຈະຕ້ອງບໍ່ໄດ້ເຮັດພິທີຫຍັງຫຼາຍ ບໍ່ໄດ້ເອົາໄວ້ຫຼາຍມື້ວ່າຊີ້ຊະເນາະ. ປົກກະຕິເຂົາເຈົ້າຈະເອົາໄວ້ 3 ມື້ ຄັນວ່າເອົາມາລະກະບໍ່ໄດ້ເອົາໄວ້ 3 ມື້ ຈະຕ້ອງໄດ້ເອົາໄປເຜົາເລີຍຊີ້ນະ. ຈະເປັນຄືໄດ້ໄປກ່ອນລະ ຈັ່ງແບບຕ້ອງ ຈຳເປັນໄດ້ຖ້າ ເຂົາເຈົ້າຄືຊິເອົາໄປໄວ້ຫ້ອງເຢັນຢູ່ໂຮງໝໍຫັ້ນແຫຼະເນາະ ແມ່ນຫວາ? ໃສ່ອົກຊີ ໃສ່ອົກຊີໄວ້ຫວາ? ໂອ້ ເປັນຫວັດເປັນໄອ. ໂອ້ ຄັນຜ່າຕັດດຽວນີ້ນີ້ຄຶດຍາກສຸດແຫຼະ. ແຕ່ວ່າພໍ່ສາວສຸເປັນທະຫານນີ້ ເຂົາເຈົ້າໜ້າຈະມີເງິນອຸດໜູນອີ່ຫຍັງໃຫ້ຢູ່ເນາະ. ເພິ່ນກໍຍັງຄຶດຍາກວ່າຊິຢືມເງິນຢູ່ໃສໄປຜ່າຕັດແມ່ສາວສຸຫັ້ນ. ໂອ້ ເບິດຫຼາຍຢູ່ເດ້. ໝູ່ຄູ່ກະເກັບກັນຜູ້ລະເລັກຜູ້ລະນ້ອຍຊ່ວຍ. ສຸດທ້າຍມາແມ່ນພໍ່ຫັ້ນໄປກ່ອນ ກະໄດ້ໄປກິນທານນຳເພິ່ນ. ແລ້ວກໍໄປເພາະບຸນນຳເພິ່ນມື້ ໂອ້ ບໍ່ໄດ້ແກະເບິ່ງຖົງສຳລວຍເວີຍ ຢາກກິນນົມ ມີນົມ ອອກສຳລວຍສ່ວນຫຼາຍກໍຈະມີເປັນນົມ ເປັນເຂົ້າຕົ້ມ ຂະໜົມ ອັນເດີຫັ້ນແຫຼະເນາະ ອອກສຳລວຍ. ອັນນີ້ກໍຈີກມັນນະ ຈີກໆ ຄືວ່າເຫັນແມ່ຕຳ ຕຳຂີງ ຕຳ ຕຳອັນຊຸບ ເອົາໄວ້ ເຕັມໜ້ອຍແທ້ວະ ມັນບໍ່ເຂັ້ມຂຸ້ນຕິ. ມື້ນີ້ຄືວ່າງຽບໆເນາະ ບໍ່ມີລູກຄ້າເຂົ້າຫຼາຍຫັ້ນນະ ເບິດມື້ວານນີ້ວ່າຊັ້ນ ຈົນໄດ້ຍົກເລີກອໍເດີບັກຫຼາຍໆຄົກ ເສຍດາຍສຸດ. ມື້ນີ້ຄືວ່າເປັນງຽບໆລະ ສ່ວນຫຼາຍໄດ້ຂາຍແລກໆບໍ? ແຕ່ກໍເປີດເປັນປົກກະຕິຫັ້ນແຫຼະ 11 ໂມງ 12 ໂມງແລ້ວເລີ່ມແບບມີຄົນມາກິນ ສັ່ງໆໆ ແລ້ວກໍຕໍ່ໆກັນເລີຍ ແລ້ວກໍພ້ອມກັນຊີ້ນະ ສັ່ງແລ້ວສັ່ງພ້ອມກັນມາ ແລ້ວກໍມາພ້ອມກັນຊີ້ ແລ້ວເຮົາເຮັດຜູ້ດຽວ ແລ້ວເຮັດບໍ່ທັນ. ຄືວັດວ່າງກໍວ່າງແບບນີ້ເນາະ ຫາກໍມີມື້ນີ້ໄດ້ທີ່ວ່າງຊີ້ນີ້ ມື້ວານນີ້ຈົນບໍ່ທັນເລີຍ. ມື້ນີ້ມີເວລາແບບທາກັບແປ້ງນ້ຳແດງແດ່ ແຕ່ລະມື້ຫັ້ນບໍ່ມີເວລາທາເລີຍ. ມື້ນີ້ກໍທາ ບາງມື້ຫັ້ນຍັງບໍ່ໄດ້ອາບຮອດນ້ຳ ເນຍລູກຄ້າມາຕໍ່ໆກັນເລີຍເດ້ ນ້ຳກໍບໍ່ໄດ້ອາບ ໜ້າກໍບໍ່ໄດ້ລ້າງ ແບບໂຄດໂຊມໂຄດຈືດເລີຍນະ. ມື້ນີ້ແບບບໍ່ມີລູກຄ້າສັ່ງ ບໍ່ມີອໍເດີຫຼາຍ ແລ້ວກໍມີເວລາອາບນ້ຳ ທາກັບແປ້ງນ້ຳແດງ. ມື້ນີ້ຫັ້ນອາບແຕ່ເຊົ້າແດ່ ມື້ນີ້ຫັ້ນແບບວ່າ ແຕ່ລະມື້ຫັ້ນຕື່ນມາຈະລະກິນເຂົ້າແລ້ວຈະຊິອອກໄປຕະຫຼາດ. ແຕ່ລະມື້ຫັ້ນຕື່ນມາແລ້ວກໍທອດຂາໄກ່ ຕີນໄກ່ອີ່ຫຍັງເລີຍ ກຽມເຄື່ອງເລີຍຊີ້ນະ. ໂອ້ ລືມເອົາອັນນັ້ນໄວ້ຕູ້ເຢັນ. ແລະ ບັດນີ້ເຮົາທອດແລ້ວເນາະ 11 ໂມງ 10 ໂມງ 11 ໂມງ ກໍເລີ່ມແບບມີຄົນສັ່ງຕຳຕໍ່ໆໆ ມັນກໍເລີຍບໍ່ມີເວລາຕ້ອງໄດ້ທາອີ່ຫຍັງນະ. ແລະ ມື້ນີ້ຫັ້ນນະ ຕິກລະຕື່ນເຊົ້າມາ ກ່ອນອື່ນໝົດເລີຍກໍເລີຍເອົາບັກເຢິງໃຫ້ແມ່ຕົ້ມເຂົ້າໃຫ້ໜ້ອຍໜຶ່ງ ແລ້ວກໍຮີບໄປອາບນ້ຳ ຮີບໄປອາບນ້ຳ ທາກັນດອກກັນແດດ ທາລອກທາລິບ ແລ້ວກໍຈຶ່ງມາທອດຂາໄກ່ຕີນໄກ່ ແລ້ວກໍຈຶ່ງມີລູກຄ້າມາຕຳຫັ້ນເນາະ. ແລ້ວບັດນັ້ນກໍມີເວລາແລ້ວກໍເລີ່ມໂບກ ໂບກບໍ່ແມ່ນໂບກຫຍັງຫຼາຍທຸກຄົນ ໂບກແຕ່ກັນແດດ ສ່ວນຫຼາຍມັນກັນແດດເລີຍ ເພາະວ່າຕິກໄດ້ໄປສົ່ງຕຳເນາະ. ເບິ່ງແມ່ມືນະ ມືນີ້ກ້ານເລີຍ ມືນີ້ເປັນຈຸດເປັນຈຸດແບບເມັນຂຶ້ນ ເຫັນບໍ່? ໜ້າຈະເຫັນວ່າ ເບິ່ງມືກັບແຂນ ມືກັບແຂນໄໝ? ແຂນຍັງມີເສື້ອແຂນຍາວ ເພາະວ່າສ່ວນຫຼາຍຕິກໃສ່ເສື້ອແຂນຍາວເນາະ. ແຂນນີ້ຂາວຢູ່ ແຕ່ວ່າມືນີ້ບັກແຫຼະໆ ແລ້ວກໍເປັນເມັນອີກ ເພາະວ່າເຮົາຕາກແດດ ແລະ ບວກກັບເຮົາທອດ ຂອງທອດ ໄຟມັນຮ້ອນເນາະ ແລ້ວກໍຕຳ ເຮົາຕຳຕະຫຼອດເດ້ ມັນແສບ ທັງແສບມືທັງຫຍັງນະ ມາຍຸມາຍະ ມືຂີ້ລ້າຍເລີຍ ແຕ່ກໍຢ່າມັນ ຫາເງິນເດ້ເນາະ. ດຽວເຮົາຈະມ້ຽນເຄື່ອງອັນນີ້ກ່ອນ ເຄື່ອງຕຳ ນີ້ ເມື່ອກີ້ນີ້ບໍ່ທັນໄດ້ມ້ຽນ ຊິຊອຍປາໝຶກຊອຍຫຍັງໄວ້ກ່ອນ ມັນຈຶ່ງທັນ. ແລ້ວກໍຊິກິນເຂົ້າ ຫິວເຂົ້າເວີຍ ແຕ່ວ່າຍັງບໍ່ໄດ້ກິນເຂົ້າແຕ່ເຊົ້າປານນີ້ ວ່າຊິກິນຢູ່ ແຕ່ກຽມເຄື່ອງກ່ອນ ຢ້ານບໍ່ທັນນະ ຢ້ານບໍ່ທັນກຽມເຄື່ອງ. ທຸກຄົນ ຊຸບໜໍ່ຂ່າໃສ່ຜັກເນົ່າ ອັນນີ້ເອັມມາເຮີຕິນີ້ ເບິ່ງ ຄໍ ໃຜເຄີຍກິນແດ່ ບາຍໝາກຄໍ ເຜັດມັນໆນະ ເຫັນເພິ່ນຈ່ອມຫຼາຍ. ຊຸບຜັກ ມາ ມາເດີທຸກຄົນ ກິນເຂົ້ານຳກັນ. ມັນສຸກປອກໃຫ້ມາ. ເຂົ້າຈັງກອງ. ໝາກຄໍຄືບໍ່ສຸກ ເພາະມັນເປັນມັນໆ ມັນບໍ່ມັກປານໃດ. ຈ່ອມບໍ່ອ່ອນ. ເຫັນມັນເຮັດມື້ຄືນ ບອກໃຫ້ເຮົາບາຍຢູ່ ບໍ່ຢາກ. ອ່ອນສີ່ຫ້າໜ່ວຍ. ເອົາຄ່ະ. ແກງເຫັດເຟືອງ ໂລເທົ່າໃດເຫັດເຟືອງ? 150,000 ເອີ 150,000 ດຽວ ເອົາໃຫ້ອ້ຳນຳບໍ່ອ້ຳ? ດຽວອ້ຳອັນນີ້ ກິນປີໂປ້ ອ້ຳ ເອັນເດີປອກນະ ເຈາະກົ້ນນະ ເຈາະໃຫ້ມັນນ້ອຍໆ ໃຫ້ມັນ ເອົານ້ຳກິນໄໝ? ນີ້ກິນນ້ຳຕົ້ມ ເຈາະອັນນ້ອຍໆ ໃຫ້ມັນ ເອັນນັ້ນມັນກໍຫຼຸດເຂົ້າຄໍມັນເຈົ້າ. ໂອ້ມາ ເດ້ ກັບຄີບ ກັບຄີບ. ແຊບບໍ່? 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 ແຊບ. ເພື່ອນທີ່ເຂົາໄປຖິ້ມມື້ນີ້ຕິ. ກິນປີໂປ້ ແຊບບໍ່? ປີໂປ້ ແຊບ ຂອງສຳລວຍ ແກະອອກສຳລວຍງາມ ແຊບ. ລະວັງເປັນໄອເດີ ໄອກອກໆ. ແຊບບໍ່? ແຊບບໍ່? ໂອ້ ຂີ້ມູກກັນເນາະ ເປັນຫວັດມັນບໍ່ດີບັດນີ້. ແຊບບໍ່? ແຊບບໍ່? ແຊບ ແລ້ວແມ່ເປັນໄອບັດນັ້ນ ແຮງປີໂປ້. ເຮີໂພດ ອຸ້ຍ ເຮີໂພດແບບ ແລ້ວຈະໂຈະມາດູ ເສີບ ໂຈະນອກ.